ນີ້ນະ. ມາແລ້ວໃຫ້ບິໄວ້ຊີ້ໄດ໋ນີ້ ບິ ບິອອກເປັນຊິ້ນ. ບິອອກເປັນຊິ້ນ ໃຫ້ພໍ່ເຈົ້າລ້າງນ້ຳມັນສະອາດ ແລ້ວກໍຜ່ານຕາກແຫ້ງ ແລ້ວກໍໄປພັນເອົາແກ່ນໄມ້ຂີ້ເຫຼັກ. ເອົາຈັກ 2 ນິ້ວ ຫຼືວ່າກະວ່າມັນບໍ່ຂົມບໍ່ແຮງນ້ອງເອີຍເນາະ ຂົມແຮງຫຼາຍກໍຢ້ານເຮົາກິນບໍ່ໄດ້ຊີ້ນະ. ເຄືອໂຕຮໍນີ້ຄືກັນພີ່ນ້ອງເນາະ ຖ້າກິນໄດ້ກໍດີເພິ່ນວ່ານະ ຖ້າກິນແບບບໍ່ບອງກັບນ້ຳເປັບຊີເປັບຫຍັງໄດ້ກໍດີ ແບບວ່າຕົ້ມກິນແບບວ່າ ພໍແບບວ່າມັນມີເຊື້ອຂົມຊີ້ນະ. ແຕ່ວ່າບາງຄົນພີ່ນ້ອງເນາະ ບາງຄົນນີ້ເພິ່ນວ່າ ຖ້າເຮົາກິນສົດໆ ແບບພຽວໆໂລດນີ້ກະ ມັນຢາກແພ້ໄຕວ່າຊັ້ນ. ໂທ້ເນາະພີ່ນ້ອງ ມື້ນີ້ກໍຖືວ່າເປັນອີກມື້ໜຶ່ງທີ່ວ່າລົມແຮງພໍສົມຄວນຢູ່ໄດ໋ພີ່ນ້ອງເນາະ. ມັນແດດແດ່ລົມນຳມື້ນີ້. ເອົ້າ ພີ່ນ້ອງເອີຍ ນີ້ນະ ເພິ່ນແຕ່ວ່າດຽວຮ້ອນດຽວໜາວ ຄົນເຮົາກໍເປັນຫວັດເປັນໄອພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ຮັກສາສຸຂະພາບກັນແດ່ເດີພີ່ນ້ອງເດີເນາະ. ຢູ່ທາງຕ່າງປະເທດເພິ່ນກໍຈັ່ງໃດເນາະ ຫິມະເຊົາຕົກແລ້ວບໍ່ພີ່ນ້ອງເອີຍ? ທາງຝັ່ງລາວພີ້ບັດຮ້ອນໆໜາວໆຢູ່ເນາະ. ບໍ່ຕ້າກໍເຈັບຄໍໝາດຄໍໄດ້ ຫ້ວຍ ເປັນ 2 ອາທິດແລ້ວພີ່ນ້ອງເອີຍ. ຕັ້ງແຕ່ພຸ້ນແຫຼະ ລົງໄປຄາວເຮັດກະທ່ອມກະຕູບໃຫ້ນ້ອງມະລິເພິ່ນພຸ້ນພີ່ນ້ອງເອີຍ. ສຽງກຳລັງຢາກຄົງທີ່ແດ່ເນາະ. ເອົາ ມື້ນີ້ກະມາທາງຮົ້ວໄຮ່ປາຍນາເນາະ ບ້ານປ່ານາດອນນ້ອງສຸດໃຈເພິ່ນເດີພີ່ນ້ອງເດີເນາະ. ກ່ອນອື່ນກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເນາະ. ຂອບອົກຂອບໃຈ FC ເບິດສູ່ໝ່ອງສູ່ບ່ອນທີ່ເຂົ້າມາເປັນກຳລັງແຮງໃຈທາງບ່າວຕ້າພີ່ນ້ອງເນາະ. ຊ່ວຍກົດໄລກົດແຊໃຫ້ພີ່ນ້ອງເອີຍ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາຫານ້ອງສຸດໃຈ ເພິ່ນກະມີຮາກໄມ້ເນາະ ຮາກໄມ້ຢາດີມາໃຫ້ນ້ອງສຸດໃຈເພິ່ນພີ່ນ້ອງເອີຍ. ຢູ່ທາງຝັ່ງລາວນີ້ເພິ່ນເອີ້ນເຄືອຕໍຫໍພີ່ນ້ອງເນາະ ເຄືອຄໍຫໍບໍ່ ຫຼືວ່າເຄືອຕໍຫໍ. ແຕ່ວ່າຢູ່ທາງຝັ່ງໄທນີ້ເພິ່ນເອີ້ນບໍລະເພັດບໍ່ພີ່ນ້ອງເອີຍເນາະ. ຂົມແທ້ໆໄດ໋ພີ່ນ້ອງເອີຍ. ແລ້ວກະມີຫວ່ານເກັດລິນ ຫຼືວ່າຕົ້ນເກັດລິນຫັ້ນແຫຼະພີ່ນ້ອງເນາະ ມັນເປັນຫົວໄດ໋. ທີແລກກະຕັ້ງໃຈວ່າຊິເອົາຢາເນາະ ຢາທີ່ພໍ່ເພິ່ນຝາກມາຈາກຝັ່ງໄທຫັ້ນແຫຼະພີ່ນ້ອງເອີຍ ມາໃຫ້ນ້ອງສຸດໃຈເພິ່ນ. ແຕ່ວ່າພໍ່ເພິ່ນຝາກມານັ້ນກໍຫຼາຍຢ່າງຢູ່ພີ່ນ້ອງເນາະ ມີກາວເຄືອແດງ ກາວເຄືອຂາວພີ່ນ້ອງເນາະ ແລ້ວກະມີໃບໝາກເບັນບໍ່ ໃບໝາກເບັນ ແລ້ວກະງ່າໝາກເບັນພີ່ນ້ອງເນາະ ແລ້ວກະເຄືອຕໍຫໍ ແລ້ວກະເກັດລິນນີ້ພີ່ນ້ອງເນາະ ແລ້ວກະໄປສັ່ງມັນຊິມີອີກອັນໜຶ່ງຢູ່ພີ່ນ້ອງເນາະ. ເບິ່ງ ດຽວບ່າວຕ້າກໍບໍ່ຮູ້ຊື່ຈັກຊື່ໄປຊະ. ໄປລະ ພໍ່ເພິ່ນແຊັດບອກຢູ່ພີ່ນ້ອງເນາະ. ຄັບ ມັນໜຶ່ງ ເຄືອຕໍຫໍ ສອງ ເກັດລິນ ສາມ ກາວແດງ ກາວຂາວເນາະ ແລ້ວກໍສີ່ ອໍ ເສົາເວີຍພີ່ນ້ອງເນາະ ເສົາເວີຍ. ກໍຫຼາຍຢ່າງຢູ່ ຄືບ່າວຕ້າວ່າແຫຼະ ພໍ່ເພິ່ນໃຫ້ເອົາໄວ້ກິນເນາະ ເອົາມາໃຫ້ນ້ອງສຸດໃຈເພິ່ນຕົ້ມດີເບົາຫວານວ່າຊັ້ນ. ກະພໍດີເວລາມາຮອດບັດຍັງເຫຼືອແຕ່ເຄືອຕໍຫໍເນາະ ກັບອັນເກັດລິນພີ່ນ້ອງເອີຍ. ສ່ວນເສົາເວີຍ ງ່າໝາກເບັນ ກາວເຄືອແດງ ກາວເຄືອຂາວ ຫາຍຈ້ອຍພີ່ນ້ອງເນາະ ບໍ່ເຫັນ. ໂອ້ຍ ວ່າຊ່າງເປັນແທ້ເນາະ ເນາະ ຮາກໄມ້ກໍລັກຂອງກັນວ່າຊັ້ນ. ອັນນີ້ບ່າວຕ້າກໍບໍ່ໝັ້ນໃຈວ່າມັນເຫ່ຍມາແຕ່ບ່ອນຂົນສົ່ງຢູ່ທາງຝັ່ງໄທບໍ່ ຫຼືວ່າມາຕົກເຫ່ຍເສຍຫາຍຢູ່ທາງຂົນສົ່ງຝັ່ງລາວບໍ່ເນາະພີ່ນ້ອງເນາະ. ອັນນີ້ກໍບໍ່ໄດ້ລະບຸຊື່ທາງບໍລິສັດໃດບໍລິສັດໜຶ່ງເດີພີ່ນ້ອງເດີເນາະ ແຕ່ວ່າ ພໍແລ້ວກໍຂອງມາ ແລະມັນບໍ່ໄດ້ຕາມຈຳນວນພີ່ນ້ອງເນາະ. ບໍ່ເຫັນໃນກ່ອງກໍເປ້ເພ ແລ້ວກໍມີການຈີກຂາດຢູ່ ຄື FC ເຫັນນ້ອງແວວຕາຍໍໃນກະບະລົດບ່າວຕ້າວານນີ້ແຫຼະພີ່ນ້ອງເນາະ. ກ່ອງມັນກໍໃຫຍ່ ແຕ່ວ່າມັນແກະອອກມາສອງສາມຢ່າງພີ່ນ້ອງເອີຍ. ພໍ່ເພິ່ນວ່າດຽວຊິຝາກມາໃຫ້ໃໝ່ວ່າຊັ້ນເນາະ. ດຽວຊິຝາກມາໃຫ້ໃໝ່ ພຸ້ນແຫຼະ ກໍອີກປະມານອາທິດໜຶ່ງພຸ້ນເດ້ພີ່ນ້ອງເອີຍ ຈັ່ງຊິໄດ້ຮັບອີກບາດນີ້. ໄປຊະເນາະ ເວົ້າຫຼາຍຢ່າຫ່າງ ດຽວຂຶ້ນໄປຫານ້ອງສຸດໃຈເພິ່ນ ແລ້ວກໍແນະນຳວິທີກິນວິທີໃຊ້ໃຫ້ນ້ອງເພິ່ນຮູ້ຈັກກ່ອນພີ່ນ້ອງເອີຍເນາະ. ມື້ນີ້ກໍບໍ່ໄດ້ມີຫຍັງມາໃຫ້ນ້ອງເພິ່ນດອກ ມີທໍ່ຮາກໄມ້ຢາດີແຫຼະພີ່ນ້ອງເອີຍ ມາໃຫ້ເພິ່ນ. ມານຳກັນສາມຄົນມື້ນີ້ ນ້ອງແວວຕາ ບ່າວຫວຽດ ພີ່ນ້ອງເນາະ. ທາງທີມງານເຮົາກໍແຍກຍ້າຍກັນມື້ນີ້ ພຸ້ນລະ ມື້ໜ້າມື້ໃນພົບພໍ້ກັນພີ່ນ້ອງເນາະ. ຖາມເຊົ້ານີ້ຈັກໄປທາງໃດແດ່ລະພີ່ນ້ອງເອີຍ. ໂທ້ ນ້ອງສຸດໃຈເພິ່ນວ່າເພິ່ນເຫັນຮຸ່ງແລ້ວວ່າຊັ້ນ ມື້ກີ້ນີ້ ຂະໜາດຍັງບໍ່ທັນໄດ້ກິນໄດ໋ ກຳລັງເອົາມາຊື່ກໍເຫັນຮຸ່ງແລ້ວ ແມ່ນບໍ່ນ້ອງສຸດໃຈ? ໂດຍ ສະບາຍດີ. ກຳລັງເອົາມາຊື່ກໍເຫັນຮຸ່ງແລ້ວ ເຫັນຢູ່ບໍ່ນີ້? ເຫັນຢູ່ ພະລັງງານ. ເອົາ ມັນເປັນອັນສີຫຍັງນີ້? ອັນນີ້ ມັນເປັນສີຫຍັງ ມັນມືດ. ອັນນີ້ເດ້ນີ້ ສີຫຍັງນີ້? ອັນນີ້ ມັນກໍເປັນສີ ສີຫຍັງ? ພີ່ນ້ອງເອີຍເນາະ ເອົາ ທົດສອບນ້ອງເພິ່ນ. ອັນນີ້ນັ້ນ ເອີຍ ບ່າວຕ້າກໍຊິເວົ້າເປັນບໍ່ເນາະ ມັນເປັນເຊືອກຟາງສີບົວ ເພິ່ນເອີ້ນສີບົວບໍ່ນີ້ ຫຼືສີແດງ ພີ່ນ້ອງເນາະ. ບ່າວຕ້ານຸ່ງເສື້ອສີຫຍັງນີ້? ບ່າວຕ້ານຸ່ງເສື້ອ ເຈົ້າແຕ່ບໍ່ເຫັນ ນັ້ນເນາະ ໂອ້ຍ ແຕ່ວ່າເຫັນພໍລາງໆເນາະນ້ອງເນາະ ເປັນເງົາຈາກບ່າວຕ້ານີ້. ມັນເປັນພໍແບບອຸ້ມຄຸມ ວ່າຊິເຫັນອີ່ຫຼີກໍບໍ່ເຫັນພີ່ນ້ອງ ຊິແຈ້ງອີ່ຫຼີກໍບໍ່ແຈ້ງ ນ້ອງລາວວ່າ. ເອົາ ໄຄດອກ ພໍໄດ້ໄປ ພໍໄດ້ຍ່າງໄປນີ້ໄປຫັ້ນພີ່ນ້ອງເອີຍ. ອ້າຍຂໍອະນຸຍາດ ນີ້ໄມ້ນີ້ເນາະ ເບິ່ງພີ່ນ້ອງເອີຍ ດຽວຊິ ມານີ້ກ່ອນພີ່ນ້ອງເນາະ. ອັນນີ້ນັ້ນ ບ່າວຕ້າກໍບໍ່ເຄີຍເຫັນພີ່ນ້ອງເນາະ ແຕ່ວ່າມັນຊິເອີ້ນຄືກັນບໍ່ທາງ ໂອ້ຍ ຄົງບີບບໍ່ຖືກທາງເບິ່ງ. ອັນນີ້ ນັ້ນລະ ກໍບໍ່ຮູ້ວ່າຊິເອີ້ນຄືກັນບໍ່ກັບຝັ່ງບ້ານເຮົາຊີ້ນະ ພໍ່ເພິ່ນວ່າຫົວເກັດລິນ ນີ້ນະ ຫົວເກັດລິນ ມາແລ້ວໃຫ້ບິໄວ້ຊີ້ເດ້ ບິ ບິອອກເປັນຊິ້ນ ບິອອກເປັນຊິ້ນ ໃຫ້ພໍ່ເຈົ້າລ້າງນ້ຳມັນສະອາດ ແລ້ວກໍຜ່ານຕາກແຫ້ງ ແລ້ວກໍໄປພັນເອົາແກ່ນໄມ້ຂີ້ເຫຼັກ ເອົາຈັກ 2 ນິ້ວ ຫຼືວ່າກະວ່າມັນບໍ່ຂົມບໍ່ແຮງນ້ອງເອີຍເນາະ ຂົມແຮງຫຼາຍກໍຢ້ານເຮົາກິນບໍ່ໄດ້ຊີ້ນະ. ເຄືອໂຕຮໍນີ້ຄືກັນພີ່ນ້ອງເນາະ ຖ້າກິນໄດ້ກໍດີເພິ່ນວ່ານະ ຖ້າກິນແບບບໍ່ບອງກັບນ້ຳເປັບຊີເປັບຫຍັງໄດ້ກໍດີ ແບບວ່າຕົ້ມກິນແບບວ່າ ພໍແບບວ່າມັນມີເຊື້ອຂົມຊີ້ນະ. ແຕ່ວ່າບາງຄົນພີ່ນ້ອງເນາະ ບາງຄົນນີ້ເພິ່ນວ່າ ຖ້າເຮົາກິນສົດໆ ແບບພຽວໆໂລດນີ້ກະ ມັນຢາກແພ້ໄຕວ່າຊັ້ນ. ບ້ານເຮົາເອີ້ນໝາກຂະຫຼັງແລະຂົມເນາະ ແພ້ໝາກຂະຫຼັງ. ແຕ່ວ່າອັນນີ້ຄືສຳລັບສູດຂອງພໍ່ເພິ່ນບອກມານີ້ ຄືໃຫ້ດອງກັບນ້ຳໂຄກ ຫຼືວ່ານ້ຳເປັບຊີ ທີ່ເຈົ້າເຄີຍດອງຫັ້ນນະ. ໂດຍ ເຈົ້າເຄີຍດອງເຮັດນ້ຳມັນກໍຕອນນັ້ນ ດອງຈຳນ້ຳໂຄກ ເນາະ ດອງອັນນັ້ນລະ ດອງແລ້ວກິນເຊົ້າແລງບໍ ຫຼືວ່າກິນເລື້ອຍເທົ່າໃດກໍແຮ່ງດີ. ເຈົ້າກິນແບບໃດຕອນນັ້ນ? ນ້ອງກິນ ນ້ອງລືມເລີຍ. ມັນດົນແລ້ວເນາະ. ແມ່ນ. ຖາມວ່າຊິໃຫ້ເຊົາປຸບປັບໂລດບໍ່? ບໍ່ເຊົາພີ່ນ້ອງເນາະ ເພາະວ່າມັນເປັນແບບຮາກໄມ້ນະ ມັນເປັນຮາກໄມ້ຢາດີ ມັນກໍຄ່ອຍລົດນ້ຳຕານໃນເລືອດ ມັນຄ່ອຍລົດນ້ຳຕານໃນເລືອດ ເພາະວ່າພໍ່ເພິ່ນສົ່ງມານະເດີ ເພິ່ນເຮັດເປັນແບບແຫ້ງໄວ້ຮຽບຮ້ອຍແລ້ວ ບັດມາຮອດ ແລະອ້າຍແກະເບິ່ງມັນບໍ່ເຫັນ ລັກຮອດຮາກໄມ້ກັນຫຍັງວະ ເອົາເກີຍເນາະ ເອົາ ແຕ່ວ່າຜູ້ເພິ່ນເຈັບເພິ່ນໂຊ ຫຼືວ່າເພິ່ນເປັນພະຍາດຢູ່ເນາະ ຖ້າວ່າເພິ່ນເອົາໄປກິນ ກໍຂໍໃຫ້ມັນຖືກກັບພະຍາດເພິ່ນເນາະ ຂໍໃຫ້ມັນດີມັນເຊົາ ພີ່ນ້ອງເອີຍ. ຖ້າວ່າເພິ່ນເອົາໄປນະ ຖ້າວ່າຜູ້ເພິ່ນເອົາໄປກິນ ເພິ່ນກໍຢາກດີຢາກເຊົາແລ້ວເພິ່ນເອົາໄປເນາະ ເພາະວ່າສ່ວນຫຼາຍຜູ້ໃດຊິໄປເອົາຮາກໄມ້ກັນ ພີ່ນ້ອງເອີຍ. ອັນນີ້ກໍແບບບອງໃສ່ນ້ຳກ້ອນນີ້ ນ້ອງກໍລືມແລ້ວວ່າ ບອງນີ້ໃສ່ຈັກທ່ອນ. ອັນ ຄືພໍ່ເພິ່ນກໍເວົ້າຢູ່ພີ່ນ້ອງເນາະ ໃສ່ຫຼາຍ ໃສ່ຫຼາຍເກີນໄປກໍຢ້ານມັນຂົມ ເອົາໃສ່ຈັກສາມທ່ອນ ຫຼືວ່າສີ່ທ່ອນຊະ. ຈັກສອງຂໍ້ມືນີ້ພີ່ນ້ອງເອີຍເນາະ. ບໍ່ ມັນຂົມອີ່ຫຼີໄດ໋ໝໍນີ້ນະເນາະ. ແກະເບິ່ງບໍ່ນ້ອງ? ຂົມ ຂົມເນາະ. ເອີ ຂົມອີ່ຫຼີໄດ໋ພີ່ນ້ອງເອີຍ. ເວລາຢ່ອນລົງ ຄວາມຂົມກັບຄວາມຊ້າມັນບໍ່? ເອີ ແຕ່ພໍ່ເພິ່ນວ່າບໍ່ໃຫ້ຖິ້ມປະລົມລົງໄດ໋ພີ່ນ້ອງເນາະ ຖິ້ມປະລົມປູມ ມີແຕ່ ຄືຈັບນ້ຳໂຄກເນາະ ຈັບນ້ຳ ຈັບຕຸກນ້ຳໂຄກນະ ອຽງໆ ພີ່ນ້ອງເອີຍ ອຽງໆ ລົງ ແລ້ວຄ່ອຍຢ່ອນໝໍນີ້ລົງ. ຖ້າວ່າຕັ້ງຊື່ໆ ຖິ້ມປະລົມລົງໂລດນະ ປູມ ແມ່ນ ເອີ ຟວາດໂລດແຫຼະ. ເບິ່ງ ຊິໄດ້ປູນແກ້ວກັນເນາະ. ເບິ່ງ ຊິເອົາມາສາທິດກ່ອນ ເອົາແກ້ວມາສາທິດກ່ອນເດີພີ່ນ້ອງເດີ. ນີ້ເນາະ ແມ່ນເອີຍ ອັນນີ້ນ້ອງຊື້ມາກິນເອງບໍ່ນີ້? ແມ່ນ. ເອົ້າ ມັນແຮງຊິບໍ່ເປັນອັນນີ້ຕື່ມບໍ່ນີ້? ຄາວແຕ່ກີ້ພຸ້ນ ແຕ່ດົນແລ້ວ. ເອີ ແຕ່ດົນແລ້ວເນາະ. ແມ່ນ. ເບິ່ງໆ ພີ່ນ້ອງເນາະ ເປັນເບິ່ງຈົນປວດ ຈົນມີແຕ່ຂີ້ຝຸ່ນ. ອ່ະ ເຂົ້າໃຈແລ້ວບັດນີ້ນີ້ ບໍ່ຕັ້ງໄວ້ຊິ ບໍ່ຕັ້ງຖິ້ມລົງຊີ້ນະ ມັນຊິປູມລາວວ່າ. ລາວວ່າແນວນີ້ ນີ້ ອຽງຂວດນີ້ ຄ່ອຍໆຢ່ອນລົງ ມັນຊິໄຫຼຕະຫຼົບລົງ. ຄືເວົ້າງ່າຍໆ ບໍ່ໃຫ້ເຮັດແຮງຫັ້ນແຫຼະພີ່ນ້ອງເນາະ ມັນຊິປູມ. ແລ້ວລອງ ແລ້ວແຊ່ປະໄວ້ປະມານທິດໜຶ່ງ ຖ້າໃຈຮ້ອນ. ໂຕນີ້ນະ ໂຕນີ້ນະ ໂຕນີ້ນີ້ບໍ່ແຫ້ງກໍຕົ້ມໄດ້ເລີຍໂຕນີ້ນະ ແຕ່ວ່າເປັນຫຍັງພໍ່ລາວຈັ່ງໃຫ້ຝານຕາກແຫ້ງໄວ້ນັ້ນ ຖ້າເຮົາປະຊີ້ຢ້ານມັນຫ່ຽວເດ້ ຢ້ານມັນຫ່ຽວ ຢ້ານມັນເນົ່າ. ແຕ່ມີແຕ່ວ່າໂຕນີ້ນະ ເລີ່ມກິນມື້ນີ້ເລີຍກໍໄດ້ ອັນນີ້ນະ ເລີ່ມກິນມື້ນີ້ມື້ອື່ນກໍໄດ້. ລ້າງແລ້ວກໍຜານ ຜານ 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 ໄປເອົາອັນຕົ້ນຂີ້ເຫຼັກນະມາຕົ້ມ ຕົ້ມກໍໃຫ້ກອງແດ່ໃດ໋ເພິ່ນວ່າ ເພາະວ່ານ້ຳຕົ້ມມັນຍ່ອມມີຂີ້ຝຸ່ນຂີ້ເຟືອຍມັນຢູ່ແລ້ວເນາະ. ເດັກນ້ອຍກິນລົງໄປແລ້ວເປັນໜິ້ວເປັນຫຍັງຕື່ມບໍ່ແຮງອີກແຫຼະ ກອງມັນສະອາດແດ່. ແຕ່ວ່າເປັນຈັ່ງໃດຊະອາການເຈົ້າຕອນນີ້? ຕອນນີ້ບໍ່ ອາການກະໄຄແນ່ຢູ່ຕອນຊ່ວງນີ້ ເພາະວ່າມັນບໍ່ຮ້ອນນະ. ອາກາດມັນຮ້ອນບໍ່ແຮງອີກນະ ຢູ່ງ່າຍຢູ່. ມື້ນີ້ນັ້ນບໍ່ຮ້ອນ ແລ້ວກໍບໍ່ໜາວປານໃດພີ່ນ້ອງເນາະ. ແດດແຮງຢູ່ ແຕ່ມັນກໍມີລົມ ມີລົມ. ພຸ້ນແຫຼະພີ່ນ້ອງເອີຍ ຢ່າງໜ້ອຍນີ້ເດືອນ 4 ຫາເດືອນ 5 ນີ້ ຮ້ອນແຮງ ເນາະ ຮ້ອນ ແລ້ວກໍນ້ອງໃຈເພິ່ນນີ້ເຫຼືອງຊ່ວງນະ. ແຕ່ວ່າປີນີ້ຄືຊິບໍ່ເມື່ອຍດອກ ຄືຊິເຊົາໄວໆດອກ ໄດ້ຮາກໄມ້ຢາດີມາແຫຼະ. ແຕ່ວ່າຕ້ອງກິນໄດ໋ ພໍ່ລາວວ່ານະ ເອົາມາໃຫ້ແລ້ວບໍ່ກິນນີ້ ມັນກໍບໍ່ດີ. ແຕ່ວ່າຖາມວ່າກິນລົງໄປມັນຊິເຊົາຫຼືບໍ່ ມັນກໍບໍ່ເຊົາ. ແຕ່ວ່າຫຼັງ ສົມມຸດວ່າ ໂອ້ ນ້ຳຕານໃນເລືອດເຮົາມັນຫຼາຍຊີ້ນະ ມັນກໍຊິຄ່ອຍລົດ ລົດ ລົດລົງຊີ້ນະເນາະ. ກິນແບບວ່າໃຫ້ມັນສະໝ່ຳສະເໝີຫັ້ນແຫຼະ. ບາງຄົນເຫັນບໍ່ ເປັນໄຂ້ນອນສັ່ນໜາວ ກໍຊື້ຢາມາແລ້ວກໍປະໄວ້ຫຼັງຕູ້ບໍ່ກິນ ໃຫ້ຕູ້ກິນແທນ ມັນກໍບໍ່ເຊົາແຫຼະເນາະ. ນີ້ຄືກັນແຫຼະ ກໍເພິ່ນໃຫ້ຫຼາຍປານນີ້ນະ ເພິ່ນໃຫ້ປູກເດ້ພີ່ນ້ອງເນາະ. ເຈົ້າມີຢູ່ບໍ່? ບໍ່. ເອີ ປູກໄວ້ເນາະ ໃນນາບ່າວຕ້າມີຢູ່ພີ່ນ້ອງເອີຍ ອັນນີ້ມີຢູ່. ນີ້ພໍ່ເພິ່ນເຄີຍປູກໄວ້ ກໍແບບຍາມແລ້ງແລ້ວມັນຕາຍ. ເອີ ນີ້ແຫຼະ ເພິ່ນກໍເລີຍໃຫ້ມາຫຼາຍແດ່. ເຮົາກໍຕັດເປັນທ່ອນເປັນທ່ອນໄປສຽບໄວ້ເນາະ ສຽບໃສ່ຮາງບໍ່ ຫຼືວ່າເອົາໃດກໍໄດ້ດອກ ສະພໍລາວມີວິທີເຮັດຢູ່ດອກນີ້ຮະ. ປາໂທ້ ນ້ອງສຸດໃຈໄປບອງເບິດ ອັນນີ້ນີ້ ປູ້ຍ ເຊົາເລີຍ ເບົາຫວານແລ່ນຄຸນເລີຍ. ຕັດສອງຂໍ້ມື ຂໍ້ມືນີ້ແຫຼະພີ່ນ້ອງເນາະ ໃສ່ຈັກສາມຂໍ້ສີ່ຂໍ້ກໍ ໂອ້ຍ ຊ່ຳຊິຂົມແລ້ວເນາະນ້ອງ. ໂດຍ. ແຕ່ບ່າວຕ້າກໍງຶດຢູ່ພີ່ນ້ອງເນາະ ນ້ຳໂຄກເດ້ເຈົ້າເນາະ. ແມ່ນ. ນ້ຳໂຄກນີ້ມັນມີທາດນ້ຳຕານຫຼາຍເດ້. ແຕ່ວ່າເຮົາເອົາໄປບອງ ມັນກິນລົງໄປ ນ້ຳຕານຊິບໍ່ເພີ່ມຕື່ມຊິບໍ່? ແຕ່ວ່າເພິ່ນກໍວ່າໂຕນີ້ແຫຼະໄປຕັດ ໂຕຂົມໆນີ້ ໄປຕັດທາດນ້ຳຕານໃນໂຄກຫັ້ນນະ ຕັດໃຫ້ມັນຂົມເນາະ. ຖ້າວ່າເຮົາໄປກິນຂົມໆໂລດ ບັດຢ້ານກິນບໍ່ໄດ້. ຫຼືວ່າຕົ້ມເອົາເທື່ອລະຂໍ້ບໍ່ເລີຍເນາະ. ນ້ອງເຄີຍຕົ້ມຢູ່ກ່ອນ ຕົ້ມຕອນມັນແຫ້ງ ນີ້ ຂົມ. ເຮົາກໍຕົ້ມເທື່ອລະໜ້ອຍ ເຮົາກໍກິນເທື່ອລະໜ້ອຍເດ້ ກິນແບບບໍ່ໃຫ້ມັນມີທາດນ້ຳຕານນຳເດ້. ໂດຍ. ຊິເປັນຫຍັງ? ແບບເພິ່ນເວົ້າແຫຼະ ຄັນກິນຫຼາຍກໍແບບແພ້. ແພ້ຢູ່ ບ່າວຕ້າໄດ້ຍິນຫຼາຍຄົນຢູ່ເວົ້ານັ້ນ. ເຮົາກິນຂົມຫຼາຍກະມັນຢາກແພ້ໝາກຄະລັງ ຫຼືວ່າແພ້ໄຕແຫຼະພີ່ນ້ອງເນາະ ທາງຝັ່ງໄທເພິ່ນເອີ້ນ. ແຕ່ວ່າອັນນີ້ມັນກໍເປັນສູດທາງພໍ່ໝໍເພິ່ນບອກເດ້ເນາະ ເປັນສູດທາງເພິ່ນບອກ ເຮົາກໍເຮັດຕາມເພິ່ນບອກແຫຼະ ຖ້າຢາກດີຢາກເຊົາ. ຖ້າເຮົາບໍ່ເຮັດຕາມເພິ່ນບອກນີ້ ມັນກໍຊິບໍ່ຖືກ ມັນກໍຊິບໍ່ຖືກວິທີອັນຮັກສາ ຫຼືວ່າວິທີກິນຂອງເພິ່ນ. ແຕ່ເພິ່ນວ່າເບົາຫວານນີ້ສາມາດຫາຍຂາດໄດ້ເດ້ເນາະ ຈາກທີ່ເພິ່ນເຄີຍອັນວ່າໃຫ້ຄົນກິນຢູ່ພຸ້ນນະ ເພາະວ່າຜູ້ທີ່ຫາຍຂາດໄດ້ນະ ຄືຜູ້ທີ່ວ່າມີກົດ ພີ່ນ້ອງເນາະ ກົດແນວໃດ? ກົດບັງຄັບເຈົ້າຂອງ ແລະ ໃຫ້ກິນແບບສະໝ່ຳສະເໝີຊີ້ນະ. ໝໍເພິ່ນບອກ ໂອ້ ໃຫ້ກິນສາມຄາບເດີ ກໍໃຫ້ກິນສາມຄາບ. ໝໍເພິ່ນວ່າໃຫ້ກິນເທົ່ານັ້ນເດືອນເດີ ເທົ່ານີ້ເດືອນເດີ ກໍກິນໂດຍແບບທີ່ແບບມີກົດບັງຄັບເຈົ້າຂອງຫັ້ນນະ. ແລະ ເພິ່ນກໍວ່າດີເດ້ ຈາກທີ່ເພິ່ນສອນສູ່ຟັງ ເພາະວ່າເພິ່ນກໍ ໂອ້ຍ ສົ່ງຄລິບຫຼາຍເນາະ ມາໃຫ້ເບິ່ງຢູ່ພີ່ນ້ອງເອີຍ ມາໃຫ້ເບິ່ງຢູ່. ແຕ່ວ່າບໍ່ເປັນຫຍັງ ດຽວພໍເພິ່ນຊິຝາກມາເພີ່ມ ເພິ່ນຍັງຊິຝາກມາໃໝ່ອີກຢູ່. ເພາະວ່າອັນນີ້ນັ້ນ ບ່າວຕ້າກໍບໍ່ຮູ້ວ່າມັນຕົກເຮ່ຍເສຍຫາຍບໍ່ ຫຼືວ່າຄົນຈົງໃຈເອົາບໍ່ ຫຼືວ່າມັນໄປເຮ່ຍໃດກໍບໍ່ຮູ້ນະ. ແຕ່ວ່າພໍ່ເພິ່ນຖ່າຍຮູບຕອນເພິ່ນແພັກ ຕອນກ່ອງເພິ່ນສົ່ງມາໃຫ້ເບິ່ງນະ ມັນດີໆ ໃໝ່ໆ ຂຶ້ນຊູບເຕັມກ່ອງເລີຍນະພີ່ນ້ອງເນາະ. ຮູບຊົງກ່ອງກໍບໍ່ໄດ້ບຸ້ມ ບໍ່ໄດ້ເປ້ ບໍ່ໄດ້ເພ ບໍ່ໄດ້ຂາດ. ແຕ່ວ່າມື້ວານນີ້ເນາະ ເປເລັບເຊບຢູ່ ຄືບ່າວຕ້າຖ່າຍແກະຄລິບຢູ່ເຮືອນນ້ອງອຶ່ງ ນ້ອງຕັນນັ້ນແຫຼະພີ່ນ້ອງເອີຍ. ຈົກອອກມາກໍເຫັນເທົ່ານີ້. ແຕ່ວ່າມັນກໍເລີຍເປັນຂໍ້ສົງໄສວ່າ ເພິ່ນລັກເອົາບໍ່ເນາະ. ກໍບໍ່ຮູ້ອີກເດ້ວ່າໃຜລັກເອົາ. ຖ້າເພິ່ນເອົາໄປກິນກໍຂໍໃຫ້ດີໃຫ້ເຊົາ ໃຫ້ຖືກກັບພະຍາດພະເຍົາເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ວ່າເພິ່ນຫຍັງດອກ ເຮັດຈັ່ງໃດຊັ້ນ ເພິ່ນຢາກກິນເນາະ. ນ້ອງສຸດໃຈກໍຖ້າຮອບໃໝ່. ນ້ອງເຄີຍກິນຜ່ານມານີ້ ກິນແລ້ວນີ້ຮູ້ສຶກວ່າຢາໂຕໃດ ແລ້ວກໍຮາກໄມ້ໂຕໃດ ແບບວ່າບັນເທົາແດ່? ບໍ່ຮູ້ສຶກ. ມີແຕ່ຄືເກົ່າ. ແມ່ນ. ແບບເກົ່າເລີຍ. ອາການມັນແຮງບໍ່ ດຽວນີ້ໃດນີ້ວະ. ໜາວບໍ່ຄືກອດເອິກ? ຕົວນີ້ບໍ່? ປວດແອວ. ເນາະ ແບບເຈົ້ານັ່ງເທິງນັ່ງຫຍັງໄດ້ບໍ່? ນັ່ງເທິງໝອນເທິງຫຍັງກໍໄດ້ ຫຼືວ່າແບບໃດ ຫຼືວ່ານັ່ງແບບນີ້ເນາະ. ເບິ່ງກ່ອນຊະພີ່ນ້ອງເອີຍ ເບິ່ງ. ຖ້ານ້ອງກິນພຸ້ນມັນພັດຍັງ ຕາຍັງບໍ່ທັນໄດ້ໄປຜ່າ. ອົດເອົາເນາະ ຈັກໜ່ອຍພີ່ນ້ອງເອີຍ. ຖ້າບໍ່ທັນໄປຜ່າເນາະ ມັນກໍເລີຍບໍ່ຮູ້ວ່າຈັກເຫັນບໍ່ເຫັນ ຈັກແຈ້ງບໍ່ແຈ້ງ ບໍ່ຈັກເລີຍ. ໄປກໍແບບເຊື່ອແບບເຊົາແບບນີ້ ຍັງບໍ່ຮູ້ສຶກຫຍັງເລີຍ. ບໍ່ຮູ້ສຶກ ເພາະວ່າຖ້າມັນຂຶ້ນເກີນຫຼາຍນີ້ ມັນກໍຮາກໄມ້ ຫຼືວ່າຢາ ມັນກໍ ຫ້ວຍ ພີ່ນ້ອງເນາະ ມັນກໍເອົາບໍ່ຢູ່ຄືກັນເດ້. ຄືເບົາຫວານເດີພີ່ນ້ອງເດີເນາະ ບາງຄົນນັ້ນເຫຼົ້າກໍບໍ່ໄດ້ກິນ ເບຍກໍບໍ່ໄດ້ກິນ ຢາກໍບໍ່ໄດ້ສູບພີ່ນ້ອງເອີຍ ແຕ່ກໍເປັນນະ. ຂອງຫວານຂອງຫຍັງກໍບໍ່ໄດ້ສູບມາກິນ ແລ້ວກໍເປັນເບົາຫວານໄດ້ຄືກັນ. ແບບເພິ່ນວ່າມັນກໍຊິເປັນນຳກຳມະພັນ ເນາະ. ແມ່ນ ຄືນ້ອງນີ້ເປັນຄືເປັນນຳກຳມະພັນ. ເອົ້າ ມີໃຜແດ່ເປັນ? ມີ ທາງພໍ່ນີ້ບໍ່ມີຜູ້ເປັນ ແຕ່ທາງແມ່ນີ້ມີ. ເປັນກໍເປັນລັກສະນະເຈົ້ານີ້ ເປັນກໍອາຍຸສູງແລ້ວ. ມີຜູ້ເປັນຕອນຍັງນ້ອຍເດ້. ຕອນຍັງນ້ອຍບໍ່ມີຜູ້ເປັນເນາະ. ແມ່ນ. ກໍມີສ່ວນໃດພີ່ນ້ອງເນາະ ກຳມະພັນ ມີສ່ວນ ມີສ່ວນ ສາຍເລືອດເດ້ ບໍ່ໄດ້ທັງພໍ່ກັບທັງແມ່ ເພິ່ນຍັງເວົ້າຢູ່. ບາດຄືກັນກັບ ເຫັນບໍ່ ບາງຄົນກະເປັນໂລກຕັບໂລກຫຍັງນີ້ ເວົ້າຂໍອະນຸຍາດນຳ ພໍ່ເປັນໂລກຕັບ ບັດພໍລູກ ອັນນີ້ກະມີເດ້ ຜູ້ເປັນຕາມມາແຫຼະ. ເພິ່ນວ່າເປັນນຳສາຍເລືອດເນາະ ອັນນີ້ກະຊ່າງຊິວ່າ ແລ້ວກະຄົນໃນບ້ານກະມີຢູ່ພີ່ນ້ອງເນາະ ເພິ່ນກະ ຄ້າຍໆຄືເຈົ້າຫັ້ນແຫຼ້ວ ຍັງເວົ້າຢູ່ ແຕ່ວ່າບໍ່ໄດ້ແມ່ນຜູ້ອື່ນຜູ້ໄກແລ້ວ ພີ່ອ້າຍຂອງອ້າຍແຫຼະ. ໂອ້ຍ ລາວກໍຕາບໍ່ເຫັນຮຸ່ງແລ້ວ ໃສ່ແວ່ນກັນກັບເຈົ້າ ຕາບໍ່ເຫັນຮຸ່ງ ຈະຈ້ອຍລາວກໍໄດ້ ກໍບໍ່ຮູ້ວ່າຊິກິນອີ່ຫຍັງ ພີ່ນ້ອງເນາະ. ບ່າວຕ້າກໍຈັກຊິພາໄປຫາມົດຫາໝໍຢູ່ໃສນະ ຢູ່ຝັ່ງໄທລາວກໍໄປແລ້ວເນາະ ຢູ່ຝັ່ງໄທກັບມຸກດາຫານກໍໄປ ນະຄອນພະນົມກໍໄປ ພີ່ນ້ອງເອີຍ. ແຕ່ເຮົາກໍຄືວ່າແຫຼະ ໄປກໍເຮົາບໍ່ໄດ້ຢູ່ແບບຢູ່ດົນໆຊີ້ນະ ມັນກໍເລີຍແບບ ມັນພໍວ່າຮູ້ສຶກມັນດີມັນໄຄແດ່ ເຮົາບັດມາເນາະ ເຮົາບໍ່ມີເງິນຊິໄປນອນໄປແຊ່ຮັກສາໄປບຳບັດຢູ່ຊັ້ນເດ ມາເຮົາກິນນູ້ນກິນນີ້ກິນນັ້ນ ບັດຂຶ້ນອີກ. ໝໍຢູ່ລາວກໍທ່ຽວແຕ່ໄປແຫຼະ ເວົ້າຂໍອະນຸຍາດນຳພາລາວໄປລາວຫວຽດນັ້ນ ເພິ່ນຈົນວ່າພໍຊະເນາະ ຢາກກິນຫຍັງກິນໂລດວ່າຊັ້ນ. ໄຕກໍ ໝາກຂະຫຼັງກໍຍັງເຫຼືອໜ້ອຍດຽວ ປອດກໍຍັງເຫຼືອໜ້ອຍດຽວ ປອດກໍໄດ້ ມັນແວບ ມັນຈ່ອຍ ມັນອັນນັ້ນນີ້ບໍ່ແລ້ວ ປອດກໍໄດ້. ນ້ອງເປັນກໍຄືກັນຫັ້ນແຫຼະ ໝໍເພິ່ນຈົນບໍ່ຮັບ ເພິ່ນມີແຕ່ວ່າໄປພຸ້ນເດີ ໄປພຸ້ນ ໄປໂຮງໝໍໃຫຍ່ພຸ້ນເດີ. ອັນນີ້ກໍເພິ່ນກໍຈົນວ່າໃຫ້ລົງໄປໂຮງໝໍສະຫວັນ ແລ້ວກໍໄປກິນຢາໂຮງການໂຮງຫຍັງຫັ້ນແຫຼະ ແລ້ວກໍພໍຢູ່ໄດ້ໄປຊີ້ນະ. ແຕ່ລາວກໍ ໂອ້ ຈ່ອຍແຮງພີ່ນ້ອງເອີຍເນາະ ຈ່ອຍແຮງ. ກໍຖາມວ່າເປັນຫຍັງຄືບໍ່ໄປຮັກສາແຕ່ເປັນແລກໆ ລາກພຸ້ນ ເພິ່ນເມື່ອຍໄປແລ້ວ. ແມ່ນ. ຍັງຄືກັນກັບເຈົ້າ ຕະກີ້ເຈົ້າກໍບໍ່ໄດ້ໜັກຂະໜາດນີ້ເນາະ ຕະກີ້ເນາະ. ແຕ່ວ່າຄືນ້ອງສຸດໃຈນີ້ ຮູ້ວ່າຕົວເອງເປັນເບົາຫວານນີ້ ກ່ອນຕາບອດບໍ່ ຫຼືວ່າຕາບອດເລີຍ? ກ່ອນ. ກ່ອນ ຕາບອດເລີຍ. ຮູ້ແລ້ວເນາະວ່າເປັນເບົາຫວານນີ້ເນາະ ແມ່ນ ແຕ່ວ່າແບບມັນກໍຍັງບໍ່ໄດ້ຂຶ້ນຕາ. ໂດຍ. ແບບພໍມາມື້ໜຶ່ງລະນອນລະຕື່ນມາບໍ່ເຫັນເລີຍ. ໂອ້ ອັນຕະລາຍພີ່ນ້ອງເນາະ ໂລກເບົາຫວານ. ອັນນີ້ແຫຼະ ບາງຄົນກໍວ່າມັນຮັກສາບໍ່ຫາຍ ເພາະວ່າເຮົາກິນຜິດແລ້ວມັນກໍຂຶ້ນອີກເດ້. ແນມໄປກໍເຫັນກົກຜັກຂີ້ເຫຼັກພໍດີພີ່ນ້ອງເອີຍຫັ້ນນະເນາະ ໃຫ້ຖ້າພໍ່ລາວຖາກມາຕົ້ມເລີຍ. ນ້ອງສຸດໃຈເຫັນຢູ່ບໍ່? ບໍ່. ພຸ້ນ ທາງຫຼັງເຈົ້າພຸ້ນ ຕົ້ນຜັກຂີ້ເຫຼັກ ໃຫ້ຖ້າພໍ່ມັນຕົ້ມຖາກ. ໄດ້ເບົາຫວານຂຶ້ນຈັກຮ້ອຍມື້ນີ້? 300. 300. ຕວດແລ້ວເນາະ ຄັນບໍ່ຕ້າບໍ່ທັນກິນເຂົ້າກິນຫຍັງກໍຊິຕວດເບິ່ງຢູ່ດອກພີ່ນ້ອງເອີຍ. ຕວດຕອນນັ້ນມັນເອີເລີ ມີແຕ່ວ່າ ເອົ້າເນາະ ນ້ອງເພິ່ນກໍນັ່ງຫຼາຍກໍເມື່ອຍປວດແອວພີ່ນ້ອງເອີຍ. ນ້ອງເພິ່ນພັກຜ່ອນກ່ອນພຸ້ນແຫຼະ ດຽວພໍ່ເພິ່ນຝາກມາໃໝ່ແລ້ວ ເອົາມາໃຫ້ໃໝ່ເດີເນາະ ຊິເອົາມາກັບມາໃຫ້ໃໝ່ພີ່ນ້ອງເອີຍ. ໄດ້ຫຍັງຊິກິນມື້ນີ້? ເອົາມາເລັກໃສ່ປາ. ຊິມາອອກເລກປາອີກຊັ້ນບໍ່? ຕອນນັ້ນເວົ້າວ່າເລກປາ ແລ້ວເມືອບັດອອກເລກປາ ບໍ່ໄດ້ຊື້ແລ້ວ ຂອງເວົ້າວ່າພໍ່ເອົາປາໄວ້ໃຫ້ກິນ ກໍເລີຍເວົ້າວ່າເລກປາວ່າຊັ້ນເນາະ. ໂອ້ຍ ມື້ນີ້ເດ້ຊັ້ນ ບໍ່ໄດ້ຝັນຫຍັງບໍ່? ມື້ນີ້ບໍ່ໄດ້ຝັນ ນອນແດດເລີຍ. ໂອ້ຍເນາະ ເສຍດາຍເດ້ເນາະ ບໍ່ຕາມ ບໍ່ຝັນ. ມື້ອື່ນພຸ້ນແຫຼະ ເລກອອກກໍໄດ້ເນາະ ຖາມໄປຊື່ດອກພີ່ນ້ອງເອີຍ. ຢ່າດອກ ມື້ອື່ນ ດຽວແລງຊິຝັນອີກ. ມີແຕ່ແນວນັ້ນແຫຼະນ້ອງເອີຍ ຂໍໃຫ້ດີໃຫ້ເຊົາ ແລ້ວກໍຄືອ້າຍເວົ້າແຫຼະ ອັນນີ້ນະ ບອກກັບພໍ່ລາວຜານ ລ້າງກ່ອນ ລ້າງໃຫ້ມັນສະອາດ ແລ້ວກໍຜານຕາກແຫ້ງ. ຕົວນີ້ກໍຕັດຈັກສອງສາມຂໍ້ ຢ່ອນລົງ ຄ່ອຍຢ່ອນລົງນ້ຳນັ້ນ ກໍປະໄວ້ຈັກທິດສອງທິດ ຈັ່ງຄ່ອຍກິນ ກິນຕົວນີ້ກ່ອນ ແລ້ວກໍຄ່ອຍກິນຕົວນີ້ກ່ອນເນາະ. ຕົ້ມໃສ່ຜັກຂີ້ເຫຼັກ ແຕ່ວ່າບໍ່ຕ້ອງໃສ່ຫຼາຍ ຢ້ານມັນຂົມ ລາວວ່າ ໃສ່ພໍດີທີ່ເຮົາກິນໄດ້. ເອົາ ດີເຊົາໄວໆເດີຊັ້ນເດີ. ໂດຍ ເອົາ ສະບາຍດີຊັ້ນເນາະ. ໂດຍ ຂໍແຕ່ໄມ້ແລ້ວບັດນີ້ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ ຈະໄດ້ກັບກ່ອນພຸ້ນ. ພໍຈົບຄລິບປັບ ເພິ່ນກໍລົ້ມນອນ ບໍ່ໄຫວລົງກໍໄດ້ພີ່ນ້ອງເນາະ ປວດແອວແລ້ວ ນັ່ງຫຼາຍກໍກອດເອິກ ສັ່ນຢອກໆໄວ້ຢູ່ພີ່ນ້ອງເນາະ. ເອົາ ແຕ່ວ່າເອົາຮາກໄມ້ຮາກຢາມາມື້ນີ້ກະຕ້ອງຂໍຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ເພິ່ນເນາະ ທີ່ວ່າເພິ່ນ ຈັ່ງໃດນີ້ແຫຼະ ຢາກຊ່ອຍເຫຼືອທາງນ້ອງສຸດໃຈພີ່ນ້ອງເນາະ ພໍ່ເພິ່ນຜູ້ເພິ່ນຊ່ອຍເຮັດຕໍ່ເຕີມເນາະ ທີ່ພັກທີ່ເຊົາໃຫ້ນ້ອງສຸດໃຈ ຫົວບັນໄດ ແລະ ຫ້ອງນ້ຳນີ້ແຫຼະພີ່ນ້ອງເອີຍ. ທາງພໍ່ຮັກນ້ອງແວວຕາ ທີນີ້ເພິ່ນກະ ເອົາເນາະ ໄດ້ໃຫ້ທາງບໍ່ຕ້າຕິດຕໍ່ທາງພໍ່ໝໍຮາກໄມ້ ແລ້ວກະເພື່ອໃຫ້ເພິ່ນສົ່ງຢາມາໃຫ້ນ້ອງສຸດໃຈແດ່ວ່າຊັ້ນ. ທາງລູກເອງກໍໄດ້ເອົາມາໃຫ້ ມາຮອດມາເຖິງແລ້ວເດີເນາະ. ຂໍໃຫ້ທາງພໍ່ຢູ່ດີມີແຮງ ລ່ຳໆລວຍໆ ຖ້າວ່າຈັ່ງໃດ ໜ້າທີ່ການງານກໍຂໍໃຫ້ເນາະ ລາບລື່ນໄປດ້ວຍດີ ພີ່ນ້ອງເອີຍເນາະ. ພະຍາດໂລຄາບໍ່ໃຫ້ມາບຽດມາບຽນ ໄປມາທາງໃດບໍ່ໃຫ້ຂ້ອງບໍ່ໃຫ້ຄາ ຄຸນພະຄຸນເຈົ້າຄຸ້ມຄອງ ທາງພໍ່ເພິ່ນນັ້ນແຫຼະ ພີ່ນ້ອງເນາະ. ເປັນພະຍາດໂລຄາໃນຕົນໃນໂຕກໍໃຫ້ດີໃຫ້ເຊົາ ໃຫ້ຫ່ວງໃຫ້ເຫີຍໄປໄວເນາະ. ທາງຄອບຄົວຂອງເພິ່ນກໍຂໍໃຫ້ມີແຕ່ຄວາມສຸກ ເພາະວ່າພໍ່ເພິ່ນກໍອາຍຸຫຼາຍແລ້ວວ່າຊັ້ນ ທາງນ້ອງແວວຕາວ່າເນາະ ຈົ່ມເຈັບຫົວເຂົ່າຫົວຂາແລ້ວໄດ໋ວ່າຊັ້ນ. ໂອ້ ພີ່ນ້ອງເອີຍ ແຕ່ເຮົາຜູ້ນ້ອຍຜູ້ໜຸ່ມນີ້ກໍຍັງລຸກກະໂອຍ ນັ່ງກະໂອຍແລ້ວເນາະ. ໂອເຄ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ ບາຍບາຍ.